ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວທ້ອງຖິ່ນປະຈຳວັນ ຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ ແລະ ໃນພາກນີ້ກໍມີຂ່າວທີ່ໜ້າສົນໃຈມາໃຫ້ທ່ານໄດ້ຕິດຕາມຮັບຊົມກັນ ແລະ ມາເລີ່ມກັນທີ່ຂ່າວ ເມືອງຊະນະສົມບູນສຳເລັດພິທີປະກາດສ້າງຕັ້ງຕາແສງວັງເວີນ. ໃນວັນທີ 19 ມີນາ 2026 ເມືອງຊະນະສົມບູນໄດ້ຈັດພິທີປະກາດສ້າງຕັ້ງຕາແສງວັງເວີນ ເຊິ່ງເປັນຕາແສງທີສອງຂອງເມືອງ. ພິທີຈັດຂຶ້ນຢູ່ທີ່ສະໂມສອນຂອງບ້ານດັ່ງກ່າວ ໂດຍການເປັນປະທານຂອງທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງຊະນະສົມບູນ, ທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ມີຫຼາຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ອຳໄຊ ພອນມະນີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ລາຍງານໃຫ້ຮູ້ວ່າ ສຳນັກງານຄະນະກຳມະການປົກຄອງຕາແສງວັງເວີນ ຕັ້ງຢູ່ຈຸດບ້ານໃຫຍ່ວັງເວີນ ເມືອງຊະນະສົມບູນ ແຂວງຈຳປາສັກ, ຫ່າງຈາກເທດສະບານແຂວງຈຳປາສັກ 42 ກິໂລແມັດ ແລະ ຫ່າງຈາກເທດສະບານເມືອງຊະນະສົມບູນ 20 ກິໂລແມັດ. ປະກອບມີ 12 ບ້ານ ຂຶ້ນກັບຄື ບ້ານວັງເວີນ, ບ້ານສະລິ, ບ້ານປົງເກີມ, ບ້ານຫີນລາດ, ບ້ານປາກກັງ, ບ້ານແກ້ງໄມ້ເຮ້ຍ, ບ້ານນາພູຄຳ, ບ້ານຄຳບອນ, ບ້ານແກ້ງກອກ, ບ້ານໜອງໂນ, ບ້ານເຊລະບຳ, ບ້ານທົ່ງຮີ ແລະ ມີພົນລະເມືອງທັງໝົດ 12,716 ຄົນ. ຈາກນັ້ນໃນພິທີກໍໄດ້ມີການຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງຈຳປາສັກ ສະບັບເລກທີ 165/ຄປຂຈສ ລົງວັນທີ 2 ມີນາ 2026 ວ່າດ້ວຍການແຕ່ງຕັ້ງຕາແສງວັງເວີນ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ສະບັບເລກທີ 547/ຄຈພມຊບ ລົງວັນທີ 18 ມີນາ 2026 ວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ ແລະ ບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງວັງເວີນ, ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງຊະນະສົມບູນ ສະບັບເລກທີ 50/ຄປມຊບ ລົງວັນທີ 16 ມີນາ 2026 ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຕາແສງ ແລະ ຫົວໜ້າໜ່ວຍງານທີ່ຂຶ້ນກັບຄະນະກຳມະການປົກຄອງຕາແສງວັງເວີນ. ໃນນັ້ນ ເຫັນດີແຕ່ງຕັ້ງທ່ານ ສົມພອນ ແກ້ວບົວພາ ກຳມະການພັກເມືອງ ເປັນເລຂາຄະນະບໍລິຫານງານພັກຮາກຖານຕາແສງ, ທັງເປັນປະທານຄະນະກຳມະການປົກຄອງຕາແສງວັງເວີນ, ທ່ານ ຄຳມະນີ ສີລາວົງ ຮອງເລຂາຄະນະພັກຮາກຖານຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງວັງເວີນ, ທ່ານ ພູວົງ ຄູນສີລາ ປະທານກວດກາພັກຮາກຖານຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງວັງເວີນ, ປະກອບມີ 17 ໜ່ວຍພັກທີ່ຂຶ້ນກັບ. ສ່ວນໂຄງປະກອບກົງຈັກການຈັດຕັ້ງຂອງຕາແສງວັງເວີນ ແມ່ນມີຫ້າໜ່ວຍງານທີ່ຂຶ້ນກັບ ແລະ ມີພະນັກງານທັງໝົດ 13 ທ່ານ, ຍິງສອງທ່ານ. ຕອນທ້າຍກໍຍັງໄດ້ຮັບຟັງການມີຄຳເຫັນຊີ້ນຳຈາກທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງ ແລະ ມອບຮັບງົບປະມານ, ອຸປະກອນ, ພາຫະນະນຳໃຊ້, ພ້ອມທັງເຂົ້າຮ່ວມພິທີຕັດແຖບຜ້າ ຫຼັນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການປະກາດສ້າງຕັ້ງຕາແສງວັງເວີນອີກດ້ວຍ.